ເຮັດຫຍັງແດ່? ຂຸດຢາ. ຂາບໍ່? ບໍ່ແມ່ນ. ໂອ້ ຮາກຢາ. ໂດຍ. ຢາດີຫຍັງແດ່? ຢາດີກະເພາະ. ໂອ້ ຢາດີກະເພາະ. ພໍດີແມ່ນ້າບ່າວນີ້ເປັນກະເພາະ ເອົາໄດ້ບໍ່? ໄດ້ ແຕ່ ກິນເຜັດກ່ອນ. ນ້ອງກິນກ່ອນກໍໄດ້. ເອົາ ແນວໃດ ຍຳແນວໃດ? ໂອ້ ບໍ່ຂົມບໍ່? ຂົມ. ນ້ອງໄປໄດ້. ຂອບໃຈ. ໂດຍ ໂອເຄ ບໍ່ນົງ. ໂດຍ. ໂດຍ. ນ້ອງເອີຍ ຮັບແລ້ວ ທາງແມ່ເພິ່ນ. ໂດຍ ໃຫ້ລະເດີແມ່ເດີ. ເອົາ ພໍ່ແມ່ພີ່ນ້ອງເນາະ ກະຕອນນີ້ບ່າວຕູນກະມາຊິແລງໆ ມາທີ່ບ້ານນ້ອງກະເດີຍ ພີ່ນ້ອງເອີຍ. ກະມາເຊັກມາເບິ່ງມານີ້ແຫຼະພີ່ນ້ອງເນາະ. ມາເບິ່ງຄວາມລະບຽບຮຽບຮ້ອຍຂອງ ເອີ້ນວ່າສະຖານທີ່ຂອງນ້ອງເພິ່ນພີ່ນ້ອງ. ຕອນເຊົ້ານີ້ກະມາແລ້ວກັບບ່າວນົງເພິ່ນ. ບ່າວນົງເພິ່ນອັບເດດ ກະຕອນນີ້ກະມານຳກັນຄືເກົ່າພີ່ນ້ອງ ກັບບ່າວນົງເພິ່ນພີ່ນ້ອງເອີຍ. ກະຊິມາເບິ່ງນ້ອງກະເດີຍນີ້ແຫຼະ ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່ພີ່ນ້ອງ. ເອົາ ກ່ອນຊິເຂົ້າໄປຫາກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປພີ່ນ້ອງເອີຍ ກະຊິໄປຫານ້ອງກະເດີຍ ແລ້ວກະກ່ອນຊິໄປຫານ້ອງກະເດີຍ ກະຊິໄປຖາມທາງບ່າວນົງເພິ່ນ ເພາະວ່າມື້ວານນີ້ບ່າວຕູນບໍ່ໄດ້ມາ. ຊ່າງແດງເພິ່ນມາສຳຫຼວດເບິ່ງໄມ້ ສຳຫຼວດເບິ່ງດິນ ເປັນແບບໃດ ແລະ ຊ່າງແດງມີແນວຄິດແນວໃດ ແບບຢາກຈະເຮັດແນວໃດ ແລະ ທາງທີມງານເຮົາຈະມີຂໍ້ສະເໜີແນວໃດ ຊິເຮັດເຮືອນນ້ອງກະເດີຍ ຊິຫັນໜ້າໄປທາງໃດທາງໃດ ກະຊິໄປຖາມທາງບ່າວນົງເພິ່ນພີ່ນ້ອງເນາະ. ປຶກສາກັນພີ່ນ້ອງເອີຍ. ໄປ ພຸ້ນ ບ່າວນົງເພິ່ນກຳລັງຕັດຄລິບຢູ່. ເຮົາມາແຕ່ເຮືອນນ້ອງສາລີ. ສະບາຍດີເດີບ່າວນົງເດີ. ໂດຍ ສະບາຍດີ. ໂດຍ ມາທີ່ບ້ານນ້ອງກະເດີຍຕອນແລງໆ ອັບເດດພີ່ນ້ອງເອີຍເນາະ. ມາອັບເດດ ເພາະວ່າບ່າວນົງກະຊິມາຫານີ້ແຫຼະ. ໂດຍ. ບອກເລື່ອງວິທີນັ້ນວິທີນີ້ແຫຼະ ໃນການເຮັດຢູ່ເຮັດກິນໃຫ້ນ້ອງເພິ່ນ. ໂດຍ ແມ່ນ. ທາງອ້າຍແດງຊິມາມື້ອື່ນ ກໍຖືວ່າມື້ນີ້ໝົດມື້ເນາະ ຝົນບໍ່ຕົກ. ແມ່ນໆ ແຕ່ວ່າມື້ນີ້ດີ. ແຕ່ເຊົ້າພີ່ນ້ອງເອີຍ ເປັນການ ແຕ່ຄືນນີ້ພຸ້ນເດ້ ແຕ່ຄືນນີ້ເປັນການຈຸດເລີ່ມຕົ້ນທີ່ດີຂອງນ້ອງກະເດີຍ. ໂດຍ ຖືວ່າເດືອນໃໝ່ປີໃໝ່. ແມ່ນ ເດືອນໃໝ່ປີໃໝ່ ຝົນບໍ່ຕົກເລີຍ. ບໍ່ຕົກເລີຍມື້ນີ້ ຖືວ່າ ຖືວ່າດີແຫຼະ. ໂດຍ ໂດຍ ໂດຍ. FC ກໍວ່າໃຫ້ທາງທີມງານ ທາງບ່າວນົງກັບບ່າວຕູນນີ້ ໃຫ້ເຮັດຍາມແລ້ງກໍໄດ້ເພິ່ນວ່າ ແຕ່ມັນກະລໍຖ້າບໍ່ໄດ້ອີກເນາະ ຜູ້ໃຫຍ່ເພິ່ນເດ້. ແມ່ນ. ເພິ່ນໂອນເງິນມາ ເພິ່ນກໍຢາກເບິ່ງແມ່ນບໍ່ ຢາກເຫັນຫັ້ນນະ. ແມ່ນ ເຮົາກະຕອນນີ້ມັນຄືວ່າຜູ້ໃຫຍ່ເພິ່ນຊ່ວຍເຫຼືອ ເຮົາກະເຮັດເລີຍ. ແມ່ນ ເພິ່ນທັນໃຈຢູ່ນະ ແມ່ນ ຊ່ອຍປຸບ ເຮັດປັບເລີຍ. ເລື່ອງຝົນເລື່ອງຫຍັງນີ້ບໍ່ຢ້ານພີ່ນ້ອງເອີຍ. ແມ່ນ. ທີມງານບ່າວນົງ ຄັນຢ້ານນີ້ ໂອ້ຍ ຝົນຕົກຫົກເຈັດມື້ນີ້ ຢ້ານພໍ່ແມ່ພີ່ນ້ອງບໍ່ໄດ້ເບິ່ງຄລິບແຫຼະ. ແຂ່ງເລີຍ ພີ່ນ້ອງເອີຍເນາະ. ອັນນີ້ແຂ່ງເລີຍ ໄປເລີຍ ໄປເລີຍ. ຝົນແຮງຕອນເຊົ້ານີ້ ບາງທີສຽງມັນບໍ່ຢາກຄັກປານໃດ ກໍຂໍໂທດຂໍອະໄພພີ່ນ້ອງ. ໂດຍ ຖ່າຍຄລິບອີ່ຫຍັງຫັ້ນແຫຼະ ສຽງມັນກໍບໍ່ຢາກດີປານໃດແຫຼະເຮົາ. ໂດຍ. ມັນແຮງແຕ່ສຽງຝົນພີ່ນ້ອງເອີຍເນາະ. ໂດຍ ແຕ່ວ່າມື້ອື່ນພຸ້ນແຫຼະ ອ້າຍແດງຊິມາ. ໂດຍ. ເພິ່ນມາໃນວານນີ້. ໂດຍ ເພິ່ນມາມື້ວານນີ້ນີ້ ເພິ່ນໄດ້ເວົ້າຫຍັງແດ່ມື້ວານນີ້ ກ່ຽວກັບໄມ້ນະ? ຕົວໃດແດ່ບໍ່ພໍ? ໄດ້ເບິດ ໄດ້ເບິດເນາະ ເພິ່ນວ່າເນາະ. ແຕ່ວ່າໄມ້ຄາງນີ້ມັນນ້ອຍນະ. ໄມ້ຄາງນ້ອຍ ນ້ອຍກໍຊິເຮັດຈັ່ງໃດ? ນ້ອຍກໍເຮັດສອງ ເຮັດຄູ່ເລີຍເນາະ. ຄາງຄູ່ເອົາ ເຮັດຄາງຄູ່ ຈັ່ງໄດ້ຊື້ຕື່ມບໍ່? ບໍ່ ໄມ້ມັນ ຄົບແລ້ວບໍ່? ອໍ ພໍດີເລີຍ ອ້າຍແດງວ່າ ຄັນພໍດີກໍພໍດີ ໃສ່ຄາງຄູ່ເລີຍ ໃສ່ຄາງຄູ່. ອັນໃດມັນບໍ່ພໍຈັ່ງວ່າກັນໃໝ່ ຊື້ຕື່ມ ໂດຍ ຕໍ່ເຕີມເອົາ. ແມ່ນ ເພາະວ່າງົບນຳເຮົາກໍມີຢູ່. ໂດຍ ນຳເຮົານ້ອງກະ 2 ລ້ານ ກໍໄປຊື້ນັ້ນເດ້ ເພຍບັດຕອນເຊົ້າ ຊື້ເພຍບັດ 160,000 ບໍ່? ຍັງລ້ານປາຍ ນຳນ້ອງນີ້ຍັງເຕັມຢູ່. ສອງ ຍັງບໍ່ທັນໄດ້ຊື້ຫຍັງ. ແນວເພຍບັດກະແຜ່ນໜຶ່ງ 80,000. ໂດຍ. ສອງ 86 ກະລ້ານ ກະຖືກຢູ່ 160,000 ກີບເນາະ. ແມ່ນໆ. 160,000 ແລ້ວກະ ໂດຍ ແລ້ວກະເຮືອນນີ້ຄິດວ່າຊິເຮັດແນວໃດແທ້ ຊິຫັນໜ້າໄປທາງໃດ? ທາງ FC ເພິ່ນກະຄອມເມັນມາວ່າກະ ຫັນໜ້າມາທາງບໍ່? ຄອມເມັນມາເພິ່ນວ່າ ເອົາມາທາງນີ້ກະ ມັນກະຫຼາຍທາງນະ ເພິ່ນວ່າ ສອງ ຈັກຊິວ່າຈັ່ງໃດ ເຮົາກະ ຫຼືວ່າສຸດທ້າຍເຮົາຕ້ອງຖາມເຈົ້າຂອງເລີຍ. ທາງ ເພິ່ນມັກທາງໃດ? ທາງພໍ່ເພິ່ນກໍມັກທາງນີ້. ມັກທາງນີ້ບໍ່? ໂດຍ. ເອົາເຮັດຕາມພໍ່ເພິ່ນເລີຍ ຈັກໜ້ອຍເພິ່ນຊິວ່າ ຈັກໜ້ອຍ FC ຊິວ່າ ອີຫຍັງອີຫຍັງກໍບ່າວຕູນບ່າວນົງຕັດສິນໃຈໝົດ ບໍ່ຖາມເຈົ້າຂອງເຮືອນ. ໂດຍ. ແມ່ນຢູ່ ເພິ່ນວ່າສະບາຍໆ ແຕ່ກໍຖາມເພິ່ນແດ່ເນາະ. ຖາມຫັ້ນແຫຼະ ເຮົາກໍຖາມເພິ່ນແລ້ວຮຽບຮ້ອຍ ກໍເອົາຕາມໃຈເພິ່ນຫັ້ນແຫຼະ ມື້ອື່ນ. ເຮັດຕາມໃຈເພິ່ນຕົວນັ້ນ ໂດຍ ຕົວມັກ ເພາະວ່າເພິ່ນຢູ່ເດ້. ເພິ່ນວ່າແຄນອູ ແຄນອູ ໃຫ້ຜູ້ນອນ. ແຄນອູຜູ້ນອນເນາະ ເຮັດເຮືອນຕາມໃຈຜູ້ຢູ່. ເຮັດເຮືອນຕາມໃຈຜູ້ຢູ່. ແຄນອູຕາມໃຈຜູ້ນອນເຂົາ ອັນນີ້ນະ ພີ່ນ້ອງເອີຍ. ກໍເລີຍວ່າໃຫ້ທາງພໍ່ເພິ່ນວ່າທາງນັ້ນກໍທາງນັ້ນ ບໍ່ເປັນຫຍັງ. ໂດຍ. ເຮົາກໍສຳບາຍງ່າຍໆນະ. ໂດຍ. ເພິ່ນກໍສຳບາຍເດ້ ເຮົາກໍສຳບາຍ. ໂດຍ. ມັນຊ່ອຍຕາມ ຖ້າຜູ້ໃຫຍ່ເພິ່ນກໍບໍ່ໄດ້ວ່າຫຍັງເນາະ. ໂດຍ ແມ່ນ. ຜູ້ໃຫຍ່ເພິ່ນກໍແລ້ວແຕ່ເຮົາສະດວກຫັ້ນນະ ເຮົາກໍ ເພິ່ນວ່າແລ້ວແຕ່ ເຮົາກໍໄດ້ຖາມເພິ່ນແລ້ວບໍ່? ຖາມແລ້ວບໍ່? ໂຕໃດ? ເລື່ອງເຮືອນ. ເລື່ອງເຮືອນ ໂອ້ ເພິ່ນຍົກໃຫ້ເຮົາເລີຍ. ໂອ້ ເພິ່ນວ່າແລ້ວແຕ່ທີມງານເລີຍ. ໂດຍ. ແລ້ວແຕ່ທີມງານແບບ ຂໍແຕ່ ເພິ່ນວ່າ ເພິ່ນວ່າແລ້ວແຕ່ທີມງານເລີຍ ຂໍແຕ່ນ້ອງກະເດີຍໄດ້ເຮືອນຫຼັງໃໝ່ ແລ້ວກໍໃຫ້ມັນດີກວ່າຫຼັງເກົ່າ ແລ້ວບໍ່ຈຳເປັນຕ້ອງໃຫຍ່ໂຕ. ໂດຍ. ບໍ່ຈຳເປັນຕ້ອງຫຼູຫຼາ ເພິ່ນວ່າ. ໂດຍ. ຂໍແຕ່ມັນດີກວ່າຫຼັງເກົ່າໂຕນີ້ ເພິ່ນວ່າຈັ່ງຊັ້ນ. ໂດຍ. ຂອບອົກຂອບໃຈທາງແມ່ເພິ່ນຫຼາຍໆ. ໂດຍ. ເນາະ ທີ່ຊ່ອຍທາງທີມງານ ທາງບ່າວຕູນກັບບ່າວນົງມາເປັນສະພານບຸນ. ໂດຍ. ຂອບອົກຂອບໃຈຫຼາຍນະ ໃຫ້ຄອບຄົວເພິ່ນຢູ່ດີມີແຮງ ທາງແມ່. ໂດຍ. ຈະໄດ້ບຸນກຸສົນໃຫຍ່ແຫຼະ. ແມ່ນ. ສຳລັບຕົນວ່າຄົນທຸກ ພີ່ນ້ອງເອີຍເນາະ ສ່ຳຊິໄດ້ເຮືອນຫຼັງໜຶ່ງນີ້ ຫາກິນເຊົ້າ ເອີ້ນວ່າຊື້ ຫາເຊົ້າກິນຄ່ຳ. ແມ່ນ. ແມ່ນເລື່ອງງ່າຍນີ້ ຖືວ່າເພິ່ນປະຢັດອີ່ຫຼີເດ້ນີ້. ປະຢັດອີ່ຫຼີເນາະ ປະຢັດອີ່ຫຼີ. ເງິນເດືອນ 2,000 ບາດ ພີ່ນ້ອງເອີຍ ເບິ່ງເອົາ ແມ່ນບໍ່? ແມ່ນ ເງິນເດືອນ 2,000 ບາດ. ເຂົ້ານີ້ 1,000 ບາດແຫຼະ. ເຂົ້າ 1,000 ບາດ. ຊື້ເຂົ້າຫັ້ນໃດ ອັນຍັງເຮົາປະຢັດໄດ້. ແມ່ນ ຄັນຈື່ໂຕນ້ອງຖາມນ້ອງກະເດີຍຕອນນັ້ນວ່າ ແຕ່ລະເທື່ອພວກນ້ອງໄດ້ເງິນນີ້ເນາະ ພວກນ້ອງເຮັດຫຍັງ? ເກັບຊື້ເຂົ້າ ແລ້ວກໍຊື້ໄມ້ນີ້. ເພິ່ນວ່າ ແລ້ວເພິ່ນເວົ້າຕື່ມອີກວ່າ ຍອມອົດນຸ່ງຊົງເສື້ອໃໝ່ ເພື່ອໄດ້ເກັບເງິນແລ້ວຊື້ໄມ້ ເພິ່ນວ່າ. ກໍແມ່ນອີ່ຫຼີ ນ້ອງກະເດີຍເພິ່ນບໍ່ໄດ້ຊົງເສື້ອເດ້. ບໍ່ມີ. ບໍ່ມີ. ເສື້ອ ເຄື່ອງນຸ່ງກໍຄືເຫັນນະ ໂຕເກົ່າຫັ້ນ. ໂຕເກົ່າ ໂຕໃໝ່ກໍມີແຕ່ສອງຊຸດ ໂຕບ່າວຕູນໄປຊື້ໄປໃຫ້. ແມ່ນ ສອງຊຸດເທົ່ານັ້ນ. ໃຫ້ ແລ້ວກໍບ່າວຕຽງໄວ້ໃຫ້ກໍ ແມ່ນ. ເຄື່ອງກໍແມ່ນຢູ່ເນາະ. ແມ່ນ. ແຕ່ມັນເປັນເຄື່ອງ ແບບມືສອງ. ມືສອງກໍເຮັດແຕ່ວຽກໄດ້ຢູ່. ແມ່ນ ເຮັດວຽກໄດ້. ເຮັດວຽກນັ້ນແຫຼະ. ຖ້າວ່າໃສ່ໄປງານໄປຫຍັງກໍມັນບໍ່ໄດ້. ບໍ່ໄດ້. ຕ້ອງໄດ້ຊື້ນັ້ນແຫຼະພີ່ນ້ອງເອີຍ. ດຽວເຂົ້າໄປຫາທາງນ້ອງເພິ່ນ. ໂອເຄ ໄປ. ອັບເດດ. ອ້າຍບໍ່ໄປນຳກັນບໍ່? ຫຼືວ່າຊິ ຄັນອ້າຍຄາວຽກຕັດຄລິບກໍຕັດກ່ອນກໍໄດ້ ດຽວນ້ອງເຂົ້າໄປຫາກ່ອນ. ໂອເຄ. ໂອເຄ ດຽວຈັກໜ້ອຍອ້າຍນຳໄປເດີ. ໂດຍ ໂດຍ. ໂດຍ ໄປ. ໄປຕັດຄລິບໄປເລີຍ. ໂດຍ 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 ໄປພີ່ນ້ອງເອີຍເນາະ. ເຮັດວຽກເສຍຫຍ້າ. ໂດຍ ໂດຍ ນີ້. ແມ່ນ ນີ້ພີ່ນ້ອງເອີຍນະ ໂອ້ຍ ກະປະມານນີ້ແຫຼະ ກະແປດພີ່ນ້ອງເອີຍ ຝົນບໍ່ຕົກມັນກະແຫ້ງເລີຍນີ້ ດີແລ້ວມັນແຫ້ງເລີຍນີ້ ຄືມື້ວານນີ້ມັນປຽກ ມັນຈົນເປັນຂີ້ຕົມ ເປັນຕົມ ຫຍັງຍ່າງບໍ່ຢາກໄດ້ພີ່ນ້ອງເອີຍ ນີ້ ເຮືອນນ້ອງກະເດີຍເພິ່ນ ກໍປະມານນີ້ພີ່ນ້ອງເນາະ ອັນນີ້ກໍມື້ເຊົ້ານີ້ຜົນງານຂອງບ່າວນົງ ບ່າວຕູນມາເຮັດ ແລ້ວກໍກັບພໍ່ນ້ອງກະເດີຍ ອັນເຮັດນຳກັນພີ່ນ້ອງເອີຍ ອັນນີ້ດຶງໄປນຳກັນນັ້ນແຫຼະ ໄປເບິ່ງຄລິບຂອງບ່າວນົງເພິ່ນ ເຮົາກໍເຮັດນຳກັນໂຕນີ້ ເນາະ ໄປ ນ້ອງກະເດີຍ ໄປທັກທາຍນ້ອງກະເດີຍເລີຍ. ສະບາຍດີ. ໂດຍ ສະບາຍດີ ເອົາ ໂດຍ. ສະບາຍດີນະບ່າວຕູນ. ໂດຍ ສະບາຍດີ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີ ສະຫວັດດີສຸຂູສຸຄົນ. ໂດຍ ເຮັດຫຍັງນີ້? ຂຸດຫຍ້າ. ຂາບໍ່? ບໍ່ແມ່ນ. ໂອ້ ຮາກຫຍ້າ. ໂດຍ. ຢາດີຫຍັງນີ້? ຢາດີກະເພາະ. ໂອ້ ຢາດີກະເພາະ ພໍດີແມ່ນາບ່າວນີ້ເປັນກະເພາະ ເອົາໄດ້ບໍ່? ໄດ້ ແຕ່ດີໂຕຖ້າເຮົາກິນແຈ່ວລະມັນແສບທ້ອງເດ້. ໂຕນີ້ບໍ່? ໂດຍ. ຄັນກິນແຈ່ວແສບທ້ອງເລີຍ? ບໍ່ແມ່ນ. ອໍ ສົມມຸດຖ້າເຮົາກິນແຈ່ວແລ້ວມັນເຈັບກະເພາະ ເຮົາກິນລະຊິດີ. ໂອ້ ກໍຄືສົມມຸດເຮົາກິນແບບແນວເຜັດ ໂດຍ ແລ້ວມັນເຈັບກະເພາະ ບາດນີ້ເຮົາກິນຢານີ້ມັນດີ. ໂດຍ. ດຽວຊິລອງຖາມອາການແມ່ຂອງນ້າບ່າວກ່ອນວ່າ ອາການແບບໃດ ແລະກິນຫຍັງແດ່ ກິນແນວໃດແລ້ວມັນຈຶ່ງເຈັບ ແລ້ວຖ້າເພິ່ນວ່າຈັ່ງຊັ້ນນີ້ ນ້າບ່າວຊິມາເອົາເດີ. ໂດຍ. ການເອົານີ້ເອົາແນວໃດນີ້? ມັນຕ້ອງຖື ແຕ່ວ່າແບບນີ້ມີແນວໃຫ້ແນວຫຍັງຫັ້ນນະ ມັນກໍເອີ້ນວ່າສັກສິດ. ຫຼືວ່າມາແລ້ວເອົາເລີຍ ບໍ່ໄດ້ເລືອກມື້ເລືອກວັນບໍ່? ບໍ່. ຄືຢູ່ເຮືອນນ້ອງ ເຮືອນນ້ອງສາລີເລືອກວັນພີ່ນ້ອງເອີຍ ເລືອກວັນເອົາເດ້. ມັນເອີ້ນວ່າເພິ່ນກໍຖືແບບນັ້ນມາພີ່ນ້ອງເອີຍ. ເອົ້າ ນ້ອງເຮັດວຽກໄປນຳເລີຍ ເປັນນັ້ນເນາະ. ຂຸດບ່ອນນີ້ຊິໄປປູກບ່ອນໃດບັດນີ້? ແຖວນັ້ນ. ປູກບ່ອນໃດທີ່ບໍ່ຖືກອັນເຮືອນເດີ. ໂດຍ. ປູກເທິງຫັ້ນກໍໄດ້ ຢ້ານເບິ່ງນີ້ມັນຊິຖືກ. ປູກອັນນີ້ກໍໄດ້ ແຖວໃກ້ໆກົກກ້ວຍ ກົກກ້ວຍເຂົາເຈົ້າອັນ. ມື້ອື່ນນີ້ກໍທາງຊ່າງແດງເພິ່ນກໍມາແລ້ວພີ່ນ້ອງເອີຍ. ນ້ອງກະເດີຍເພິ່ນ ໂອ້ ເນາະ. ຄິດພາບໃນຕອນເຈີກັນຕອນແລກພຸ້ນ ນ້ອງເພິ່ນກໍບໍ່ກ້າເວົ້າ ບໍ່ກ້າຕີງພີ່ນ້ອງເອີຍ ຈົນແບບສະບາຍດີກໍບໍ່ເປັນ. ອາຍບໍ່ຕອນນັ້ນ? ໂດຍ. ບໍ່ເຄີຍເຂົ້າກ້ອງ. ບໍ່ເຄີຍເຂົ້າກ້ອງກໍອາຍເນາະ. ໂດຍ. ທຳມະດາ ໃຜໆກໍອາຍຫັ້ນແຫຼະ ຕອນແລກໆ ນ້ອງເອີຍ. ທີ່ຜູ້ອ້າຍເຄີຍໄປຖ່າຍ ນ້ອງສາລີ ນ້ອງເດີມຈັ່ງຊີ້ ອາຍເບິດນະ. ອາຍເບິດ ເວົ້າກໍແບບ ຄືຊິວ່າງ່າຍໆຊະ ກະຊົນເຜົ່າເຮົາຊະ ເດັກຊົນເຜົ່າຫັ້ນນະ ເດັກນ້ອຍຊົນເຜົ່າແບບເວົ້າລາວບໍ່ຢາກແຈ້ງປານໃດ ບໍ່ຢາກເກັ່ງວ່າຊັ້ນຊະ ເວົ້າພາສາກາງ. ມັນກະມີບັນຫາຢູ່ບ່ອນນີ້ ເວລາທີມງານເຮົາສຳພາດອີ່ຫຍັງ ເພິ່ນກະເວົ້າແບບເພິ່ນອາຍ ອາຍວ່າຢ້ານເວົ້າແລ້ວມັນບໍ່ຖືກ ປະມານນັ້ນ. ໂດຍ. ແຕ່ວ່າບັດເຂົ້າໄປເຂົ້າມາກະເພິ່ນກະຮຽນຮູ້ໄປນຳ ຈະເປັນການດີພີ່ນ້ອງ. ນີ້ກົກພິກນີ້ກະເອົາໄປປູກບ່ອນໃໝ່ກໍໄດ້ ເສຍດາຍ ຢ້ານມັນຖືກຈັກໜ້ອຍ ທີມງານຊ່າງເຮົາເພິ່ນເຮັດວຽກເຮັດງານ. ນີ້ຢູ່ບ່ອນນີ້ຮົ້ວສວນນ້ອງໄດ໋ນີ້ ແມ່ນບໍ່? ໂດຍ. ຮົ້ວສວນນ້ອງກະເດີຍ ເດ້ ຜັກຫອມຈີນ ຫອມປົ່ນ ຫອມຫຍັງກະຍັງຫັ້ນ ນ້ອງກະເອົາໄປປູກບ່ອນໃໝ່ກໍໄດ້ ເສຍດາຍ ອີ່ຕົ້ນມັນ ອີ່ຕົ້ນຜັກຫັ້ນ ມັນຊິຕາຍ. ຜັກຫອມປົ່ນນີ້ຫຼາຍໄດ໋ ແຕ່ພວກພີ່ນ້ອງເຂົາມາຊ່ອຍ ເຂົາເອົາເມືອປູກ. ເອົາເມືອປູກ. ໂດຍ. ອ້າຍເຫັນຢູ່ ນ້າບ່າວເຫັນຢູ່ ນ້າບ່າວມາຕອນເຊົ້ານີ້ ນ້າບ່າວກໍຖ່າຍຢູ່ວ່າ ໂອ້ ນີ້ຜັກຫອມປົ່ນນ້ອງກະເດີຍນີ້ຫຼາຍຢູ່ ເນາະ. ກໍພໍໄດ້ກິນຢູ່ ນ້ອງກະເດີຍເພິ່ນກໍປູກຜັກເອງພີ່ນ້ອງ ຕ່າງແຕ່ວ່າ ເພິ່ນເອີ້ນວ່າເພິ່ນປູກຜັກຢູ່ ແຕ່ວ່າເພິ່ນປູກກາເຟໄປນຳ ມັນຈະບໍ່ງາມ ມັນຖືກຮົ່ມ ມັນຖືກຮົ່ມຫຼາຍແມ່ນບໍ່? ໂດຍ. ມັນບໍ່ຢາກງາມ ມັນຖືກຮົ່ມຫຼາຍ ເພາະວ່າກາເຟຢູ່ນີ້ເດ້ ນີ້ກົກກາເຟຫຼາຍພີ່ນ້ອງ ຂອງນ້ອງເພິ່ນຢູ່ນີ້ແຫຼະ. ນີ້ເຮັດມື້ເຊົ້ານີ້ໂຕນີ້ພີ່ນ້ອງເອີຍ ເນາະ. ດຶງເລີຍ ດຶງເລີຍໄດ້ບໍ່? ອໍ ມີຈົກບໍ່ຊັ້ນ? ເອົາຈົກປຶບໆເລີຍ. ໄປຫາຈົກເບິ່ງ ດຽວນ້າບ່າວຊິລອງເອົາອອກຫັ້ນ. ມີບໍ່ຈົກ? ບໍ່. ບໍ່ມີບໍ່? ໂດຍ. ສຽມກໍບໍ່ມີ? ມີ. ສ່ວນເດ້? ບໍ່. ເອົາສຽມກໍໄດ້ ເອົາສຽມ. ຢ້ານວ່າຖືກໃສ່ໂຕ. ຢ້ານຖືກໃສ່ຫົວມັນ. ໂດຍ. ເອົາ ອອກແບບນັ້ນກໍໄດ້ຊັ້ນ ຄັນຢ້ານມັນຊິຖືກ. ອອກໄດ້ບໍ່? ໂອ້ ແຂງແຮງອີ່ຫຼີ ນ້ອງກະເດີຍ. ເບິ່ງນ້ອຍໆນີ້ແຂງແຮງເດ້ ມັນເດ້ ມັນຫັກເລີຍເດ້ຫັ້ນ ແມ່ນບໍ່? ໂດຍ. ນີ້ກໍປູກໄດ້ຄືກັນເນາະ ເມື່ອປູກຕອນນັ້ນກໍມີແຕ່ກົກຊື່ໆ. ຂອງນ້ອງບໍ່ປູກອັນນີ້? ໂດຍ. ນ້ອງໄປເອົາມາແຕ່ໃສຊະ? ເອົາແຕ່ພີ່ນ້ອງ. ອໍ ເນາະ ຄັກໆ. ນີ້ ມີແຕ່ວ່າມື້ອື່ນນີ້ແຫຼະ ທາງທີມງານຊ່າງເຮົາມາ ມາກະຝາກເບິ່ງແຍງເພິ່ນເດີ. ໂດຍ. ການເຮັດກິນເຮັດຢາກນີ້ກະ ຕົວຢ່າງວ່າໄດ້ຫຍັງມາ ຕົວຢ່າງວ່າໄດ້ຫຍັງມາກະຖາມເພິ່ນ ເພິ່ນມັກແບບໃດ ເພິ່ນມັກແບບໃດ ກະຖາມເພິ່ນ ເພິ່ນຢາກກິນແບບໃດ. ແຕ່ກະໂຕນີ້ກະບໍ່ແມ່ນວ່າ ເກີນວ່າມັນບໍ່ມີຢູ່ໃນການວ່າ ຊິວ່າງ່າຍໆ ກະບໍ່ໄດ້ລ້ຽງຊ້າງວ່າຊັ້ນຊະ. ຕາມເງື່ອນໄຂມັນບໍ່ມີການລ້ຽງຊ້າງ ມັນຂຶ້ນກັບນ້ຳໃຈນ້ອງກະເດີຍເພິ່ນ ພີ່ນ້ອງເອີຍ. ນ້ຳໃຈຂອງນ້ອງກະເດີຍເພິ່ນ ຖ້ານ້ອງເພິ່ນມີ ນ້ອງກະໃຫ້ ຖ້ານ້ອງເພິ່ນບໍ່ມີກະຄືບໍ່ມີ ປະມານນັ້ນ ພີ່ນ້ອງເອີຍ. ແຕ່ກະມັນກະຫຼີກລ່ຽງບໍ່ໄດ້ ພີ່ນ້ອງເນາະ. ຕົວຢ່າງວ່າມີຄົນມາຊ່ອຍເຮົາ ເຮົາກະຊິບໍ່ໃຫ້ເພິ່ນກິນເຂົ້າ ເຮົາກະ ມັນກະຊິວ່າຈັ່ງໃດເນາະ ມັນກະແລ້ງນ້ຳໃຈວ່າຊັ້ນຊະ. ໂດຍ. ປະມານນັ້ນພີ່ນ້ອງເອີຍເນາະ. ນີ້ ອອກເບິດເລີຍ ແລ້ວກໍຈະໄປປູກບ່ອນໃໝ່. ກິນນີ້ກິນແນວໃດ? ກິນແບບວ່າເປັນຫົວຍຳເລີຍ? ໂດຍ. ມັນກໍດີອີ່ຫຼີບໍ່ນີ້? ດີ. ພີ່ນ້ອງ ອັນນີ້ຫົວມັນກໍສ່ຳຄືຫົວຂີງຫົວຂ່ານີ້ແຫຼະ. ເບິ່ງ ໂອ້ ຄືຂີ້ໝິ່ນເນາະ ກິ່ນມັນ. ໂດຍ. ຮູ້ຈັກຂີ້ໝິ່ນບໍ່? ຮູ້. ໂຕທາແລ້ວເປັນສີເຫຼືອງຫັ້ນນະ. ໂດຍ ກໍຮູ້ກັນ. ຮູ້ເນາະ. ນີ້ກາເຟນີ້ຄືບໍ່ເກັບເລີຍ? ປະໃຫ້ມັນເຫຼືອງກ່ອນ. ປະໃຫ້ມັນເຫຼືອງກ່ອນຈຶ່ງເກັບ. ໂດຍ. ນີ້ກາເຟຕັດມື້ວານນີ້ພີ່ນ້ອງເອີຍ. ເສຍດາຍເດ້ ເສຍດາຍກາເຟເນາະ ແຕ່ເຮັດຈັ່ງໃດເນາະ. ອ້າຍຖາມຕົງໆນີ້ ລາຍຮັບທີ່ພວກນ້ອງໄດ້ນີ້ ລາຍຮັບທີ່ຂອງພວກນ້ອງເອງນີ້ ນອກຈາກຢູ່ເຮືອນນີ້ມີຢູ່ໃສແດ່? ແບບລາຍຮັບທີ່ຂອງເຮົາເອງ ບໍ່ແມ່ນແບບ ບໍ່ແມ່ນເຮົາຮັບຈ້າງຫັ້ນນະ ນອກຈາກຢູ່ເຮືອນນີ້ມີໃສແດ່ ຫຼືວ່າມີແຕ່ຢູ່ເຮືອນນີ້? ມີແຕ່ຢູ່ເຮືອນນີ້. ມີແຕ່ຢູ່ນີ້ບໍ່? ໂດຍ. ສະແດງວ່າປີນີ້ພວກນ້ອງບໍ່ໄດ້ເລີຍ ແມ່ນບໍ່? ໂດຍ. ເອີຍ ບາບເວນພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ໄດ້ກາເຟ ບໍ່ໄດ້ລາຍຮັບຈາກກາເຟ ກໍໄດ້ເຮືອນ. ໂດຍ. ອາດຊິໄດ້ສົມບູນແບບຫຼືບໍ່ ກໍລໍຖ້າເບິ່ງນຳກັນພີ່ນ້ອງເອີຍເນາະ. ແຕ່ວ່າກໍຢ່າງທີ່ຮູ້ແຫຼະພີ່ນ້ອງເນາະ ຂອງນ້ອງກະເດີຍເພິ່ນກະຄືຢ່າງທີ່ທີມງານເຮົາເວົ້າຕອນນັ້ນວ່າມັນຂາດຫຼາຍຢ່າງ ແຕ່ດີຕອນນີ້ກະມີ ໂດຍ ກະມີຄ່າສ້າງເພິ່ນ ດຽວອັນອື່ນກໍຈຶ່ງວ່າກັນພີ່ນ້ອງ ບໍ່ວ່າແຕ່ອັນໃດບໍ່ຄົບບໍ່ພໍບໍ່ຖ້ວນ ນັບແຕ່ບານປະຕູວົງກົບໄປຫຍັງທີ່ຍັງຊື້ຕື່ມ ໄມ້ອີ່ຫຍັງ. ແຕ່ວ່າແບບເຮືອນຂອງນ້ອງເພິ່ນກະລົມກັນກັບທີມງານເຮົາ. ຖ້າບ່າວຕູນຕັດສິນໃຈຜູ້ດຽວເລີຍ ສົມມຸດເນາະ ຕາມທີ່ບ່າວຕູນມັກເດ້ ແບບຕາມທີ່ບ່າວຕູນເບິ່ງຫັ້ນນະ ໃຫ້ມັນໂອເຄເລີຍພີ່ນ້ອງເອີຍ. ນີ້ຄືຫ້ອງນ້ຳຈັ່ງຊີ້ເນາະ ເຮົາປີນໜ້າໄປທາງພຸ້ນ ຄືແບບເຮືອນຫຼັງເກົ່ານີ້ເລີຍ ປີນໜ້າແບບເຮືອນຫຼັງເກົ່ານີ້ເລີຍ. ພໍດີຫ້ອງນ້ຳນີ້ ເຮົາຈະວາງເສົາຢູ່ບ່ອນນັ້ນເລີຍ ເບື້ອງໜຶ່ງ ຕົ້ນໜຶ່ງ ເພາະວ່າຫ້ອງນ້ຳເຮົາຈະເຮັດຢູ່ໃຕ້ທຸນບ້ານເລີຍ. ແລ້ວກະເບື້ອງນີ້ແມ່ນເຮືອນຄົວ ເບື້ອງນີ້ ເບື້ອງນັ້ນແມ່ນຫ້ອງນ້ຳ ເບື້ອງນີ້ເຮືອນຄົວ ຢູ່ນີ້ເຮືອນຄົວ ອັນນີ້ແມ່ນເຮືອນໃຫຍ່ ມາພີ້ ຮອດພີ້. ຫຼັງເກົ່ານີ້ແມ່ນເປັນເຮືອນ ເປັນໜ້າບ້ານ ຢູ່ນີ້ເພິ່ນເອີ້ນວ່າຂ້າງບ້ານ ຫຼືວ່າຫຼັງບ້ານນັ້ນແຫຼະ ໂຕນີ້ ຫຼັງບ້ານກໍນ້ອງກະເດີຍເພິ່ນໄດ້ປູກຜັກປູກຫຍ້າຢູ່ບ່ອນນີ້ ນີ້ ເພິ່ນໄດ້ປູກຢູ່ບ່ອນນີ້ ພີ່ນ້ອງເນາະ ກໍປະມານນີ້ ຖ້າບ່າວຕູນຄິດ ແຕ່ວ່າຄືພໍ່ນ້ອງກະເດີຍເພິ່ນວ່າເພິ່ນມັກໃຫ້ຫັນໜ້າໄປທາງທາງຫັ້ນ ເພາະວ່າໜ້າທາງເບື້ອງນັ້ນ ແລ້ວກໍຫັນໜ້າໄປທາງທາງເລີຍ ແລ້ວກໍສ່ຳກັບວ່າຫັນໜ້າໄປທາງຕາເວັນອອກ ຕາເວັນອອກມາກໍສ່ອງລົງມາເລີຍ ພວກນ້ອງກໍໄດ້ຕາກແດດຢູ່ນີ້ເລີຍ ປະມານນັ້ນພີ່ນ້ອງເນາະ. ແລ້ວແລ້ວບໍ່? ແລ້ວ. ແລ້ວແລ້ວກໍເອົາໄປມ້ຽນ ພໍດີອ້າຍມີລາງວັນຊິໃຫ້ ຄົນຂະຫຍັນ. ພີ່ນ້ອງເນາະ ເອົາໄປມ້ຽນກ່ອນເດີ. ໂດຍ. ເອົາໄປມ້ຽນໃສນີ້? ໂຕນີ້ບໍ່ໄດ້ປູກ ປູກບໍ່ໄດ້. ບໍ່ປູກບໍ່ນີ້? ນີ້ປູກໂຕນີ້. ອັນນີ້ປູກຕໍ່ ນີ້ບໍ່ໄດ້ປູກ. ອັນນີ້ໄວ້ກິນ. ກິນບໍ່? ໂດຍ. ກິນໄດ້ບໍ່? ເອົ້າ. ອໍ ລົງ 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 ຄິດວ່າຊິກິນກັບເຂົ້າ. ໂອ້ຍ ສະໝົງສະໝອງນີ້ກໍໄດ້ພີ່ນ້ອງເອີຍ ຄິດວ່າຊິກິນກັບເຂົ້າ. ອັນນີ້ໄວ້ ອັນນີ້ລ້າງເນາະ. ໂດຍ. ອັນນີ້ກໍຍັງມີຮາກຢູ່ເດ້ ໄປປູກບໍ່? ປູກໄດ້ຢູ່. ປູກໂລດ. ຕອນນັ້ນເອົາໄປປູກໜ້ອຍໜຶ່ງເດ້ ສ່ຳນີ້. ອັນນີ້ໄປກິນເນາະ. ໂດຍ. ໄປກິນໂລດໂຕນີ້. ເອົາໄປມ້ຽນ ໄປ ມ້ຽນແລ້ວລົງມາເດີ. ໂດຍ. ໂອເຄພີ່ນ້ອງເນາະ ກໍໃຫ້ນ້ອງກະເດີຍເພິ່ນໄປມ້ຽນກ່ອນ ແລ້ວຈັ່ງເພິ່ນລົງມາພີ່ນ້ອງເນາະ. ທີ່ລໍຖ້ານ້ອງເພິ່ນໄປມ້ຽນ ກໍບ່າວຕູນກໍ ພໍດີບ່າວຕູນມີແນວຊິເຊີໄພຣສ໌ພີ່ນ້ອງ ເຊີໄພຣສ໌ນ້ອງກະເດີຍ ແລ້ວກໍບ່າວນົງພີ່ນ້ອງເອີຍ ເພາະວ່າມີຜູ້ໃຫຍ່ເພິ່ນເຫັນ ເພິ່ນເຫັນບ່າວນົງບ່າວຕູນກໍມາອັບເດດນ້ອງກະເດີຍເລື້ອຍໆ ເພິ່ນກໍໂອນມາໃຫ້ເງິນຈຳນວນໜຶ່ງພີ່ນ້ອງເນາະ. ກໍເພິ່ນວ່າເພິ່ນໃຫ້ບ່າວຕູນ ຈັດການເລີຍ ເພິ່ນວ່າແລ້ວແຕ່ບ່າວຕູນຊິຈັດການເງິນຈຳນວນນີ້ ຈັດການແນວໃດກໍໄດ້ ເພິ່ນວ່າເນາະ. ບ່າວຕູນກໍເລີຍວ່າ ໂອເຄ ຄັນຊັ້ນກໍຊິແບ່ງກັນພີ່ນ້ອງເນາະ ຄົນລະ 600,000 ພີ່ນ້ອງ. ໃຫ້ນ້ອງກະເດີຍ 600,000 ບ່າວຕູນ 600,000 ນ້ອງບ່າວນົງ 600,000 ເນາະ. ນ້ອງກະເດີຍ ໄປເອີ້ນບ່າວນົງມານີ້ແດ່. ເນາະ ກໍແຕ່ໃຫ້ນ້ອງກະເດີຍເພິ່ນໄປເອີ້ນບ່າວນົງມາພີ່ນ້ອງເອີຍ. ກໍຊິສະພາຍທັງສອງຄົນເລີຍ ຊິໃຫ້ ເພາະວ່າທາງຜູ້ໃຫຍ່ເພິ່ນໂອນມາຈຳນວນເງິນກໍ 3,000 ບາດພີ່ນ້ອງເອີຍ 3,000 ບາດ ກໍຖືກຕັດພາສີຫຍັງກໍມີຫຼາຍຢ່າງພີ່ນ້ອງເນາະ. ນະບ່າວນົງ. ໂອເຄ ບ່າວນົງເພິ່ນກໍມາແລ້ວພີ່ນ້ອງເອີຍ. ກໍຊິໄດ້ສະພາຍເພິ່ນແຫຼະ ບ່າວນົງບ່າວຫຍັງ ນີ້ແຫຼະຜົນງານບ່າວນົງ. ມາເຮັດຕອນນັ້ນເນາະ ຕອນນັ້ນເຕັມແຕ່ກາເຟ ເຂົ້າໄດ້ບໍ່ນີ້? ຄັນຍູ້ນີ້ເຊເລີຍນີ້ ເອີ ລົ້ມເລີຍ. ບໍ່ຈັກຕົກໄປ ຄືບໍ່ຄ້ຳກໍໄດ້ ເດັກນ້ອຍເອົາອອກ. ເອົາມາແມ່. ນີ້ໆ ມັນຊິເຊແລ້ວນີ້. ເອີ ເຂົ້າປ່າແລ້ວແຫຼະ. ພີ່ນ້ອງເອີຍ ຖ້າພີ່ນ້ອງຢາກເບິ່ງວ່າກາເຟນີ້ ຢູ່ໃນອາຍຸ 4 ຫຼື 5 ປີນີ້ ມັນປະມານໃດ? ນີ້ແຫຼະ 4 ປີນະ ນີ້ແຫຼະກາເຟອາຍຸ 4-5 ປີ ພີ່ນ້ອງເອີຍ ນີ້ ອາຍຸ 4-5 ປີນີ້ ຫຼື 3 ຫຼື 4 ປີ 5 ປີ 6 ປີນີ້ແຫຼະນີ້ ກາເຟໂຕນີ້. ຢ້ານຢູ່ເດ້. ຄັນກວ້າງນີ້ລະດັບ ໂອ້ຍ ຕົ້ນໝາກມ່ວງບໍ່ໂຕນີ້? ໂດຍ. ຊິຖືກຢູ່ບໍ່ເດ້? ຖືກບໍ່ຖືກກໍຈະເປັນຕ້ອງໄດ້ຕັດ ຄັນຕິດເຮືອນ. ມັນໃຫຍ່ເນາະ. ບັດໃຫຍ່ມັນບໍ່ໄດ້. ບອກວ່ານ້ອງຕອນຍັງນ້ອຍນີ້ສາມາດຍ້າຍພຸ້ນກໍໄດ້. ໂອ້ ປູກແຕ່ສວນ. ບໍ່ໃຫ້ປູກໃກ້ເຮືອນເດີ. ໂດຍ. ຕອນນ້ອຍນີ້ແມ່ນຢູ່ມັນງາມເນາະ ບັດໃຫຍ່ພຸ້ນຕິບໍ່ຢາກໄດ້ ຖືກຫຍ້າໄປເກາະໄປແກະໃສ່ເຮືອນ. ໂອ້ຍ ໄດ້ແລ້ວພີ່ນ້ອງເອີຍເນາະ. ນີ້ກົກທູນຕົວນີ້ບໍ່? ແມ່ນ. ທູນກິນແຊບດອກ. ທູນບໍ່? ເຂົາເອີ້ນທູນບໍ່? ໂດຍ. ພາສາບ້ານນ້ອງເອີ້ນຕູນ. ຕູນ. ແມ່ນ. ເອີ ຕູນ. ບ້ານພວກນ້ອງກໍເອີ້ນຄືກັນ. ເອີ້ນຕູນບໍ່? ໂດຍ. ເອີ້ນຕູນ ຊື່ບ່າວຕູນນີ້ແຫຼະ ຕູນ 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 ຕູນ. ເອົາເມືອປູກ. ນີ້ປູກໄດ້ນີ້ ໄດ້ເດ້. ໄດ້ ຫົວສວນນ້ອງເພິ່ນໄດ້ນີ້. ສວນນັ້ນ ຫົວສວນ. ມີຫຍັງຕອນນີ້? ຂ່າ. ຢາດີກະເພາະ. ຢາດີກະເພາະເພິ່ນວ່າ. ເອົ້າ ເຮັດເປັນກະເພາະ. ນັ້ນແຫຼະ ເອົາແມ່ບ່າວນົງ. ເອົາ. ມີປາກົກປາຫຍັງອີກບໍ່? ບໍ່ປາກົກບໍ່? ແມ່ນຫຍັງປາກົກ? ເອົ້າ ສ່ວນເຮົາເອົານຳເຂົາ ເຮົາກໍຕ້ອງປາກົກນະ. ເອີ ນັ້ນແຫຼະ ນ້ອງຖາມເພິ່ນວ່າບໍ່ມີ. ບໍ່ມີ. ມີຫຼືບໍ່ມີ? ຖາມຜູ້ໃຫຍ່ເດີ. ໂດຍ. ຖາມແມ່ເດີ ຖາມແມ່ກັບພໍ່ເດີ. ໃຜປູກນີ້? ນ້ອງ. ເຈົ້າເອງປູກ? ແມ່ນ ເພິ່ນວ່າເພິ່ນປູກເອງ. ເອົາມາແຕ່ໃສນີ້? ເອົາມາແຕ່ພີ່ນ້ອງ. ແຕ່ໃສ? ເອົານຳພີ່ນ້ອງ ນ້ອງກໍບໍ່ຮູ້ຄືກັນ. ກິນໄດ້ບໍ່? ໄດ້ ຖ້າເຮົາກິນແຈ່ວແລ້ວເຈັບກະເພາະນະ ມັນຊິເຊົາ. ຈະລອງກ່ອນເນາະ. ຈັກໜ້ອຍເຮົາກິນໃສ່ແງກຢູ່ໄດ້ເນາະ. ແມ່ນ. ໄປລ້າງ ໄປລ້າງ ລ້າງກ່ອນ ລ້າງກ່ອນ. ເອົາມາລ້າງແລ້ວມາກິນຢູ່ນີ້. ລ້າງແລ້ວຈຶ່ງກິນ. ໄປຖ່າຍກ່ອນ ໄປຖ່າຍເປັນຫຼັກຖານເດ້. ຫຼັກຖານນັ້ນໃຫ້ນ້ອງເພິ່ນລ້າງ ພີ່ນ້ອງເອີຍ. ນ້ອງກະເດີຍມີຢາດີກະເພາະ ພີ່ນ້ອງເອີຍ. ຜູ້ໃດວ່າເປັນກະເພາະ ມາເອົານ້ອງກະເດີຍ ພີ່ນ້ອງເອີຍ. ບ່າວຕຽງຫັ້ນເປັນກະເພາະ ກິນໜ້ອຍໜຶ່ງບໍ່ໄດ້ ກິນເຜັດໜ້ອຍໜຶ່ງບໍ່ໄດ້. ລ້າງສະອາດເດີ ຈຶ່ງກິນ. ນະ. ບໍ່ເລືອກວັນບໍ່ນ້ອງກະເດີຍ? ຖາມແມ່ເບິ່ງ ຢາດີກະເພາະບໍ່ເລືອກວັນບໍ່? ບໍ່ ບໍ່ໄດ້ເລືອກເນາະ. ໂດຍ. ສະບາຍແລ້ວຊັ້ນ ບໍ່ເລືອກວັນ ກໍເອົາກິນເລີຍ. ກະເດີຍປູກເອງບໍ່? ເນາະ. ພຸ້ນແມ່ເພິ່ນຢູ່ໃນ ສະບາຍດີເດີແມ່ເດີ. ໂດຍ. ເພິ່ນຢູ່ໃນເຮືອນພີ່ນ້ອງເອີຍ ນີ້ຈົນແນມເຫັນເລີຍນີ້ ພີ່ນ້ອງກະເດີຍ. ເອົ້າ ສູ້ໆ ສູ້ຊົນ. ຈະໄດ້ບ້ານໃໝ່ແລ້ວ. ຈັກໜ້ອຍໄດ້ບ້ານຫຼັງໃໝ່ ກະບ້ານຫຼັງເກົ່ານີ້ກະບໍ່ມ້າງກໍບໍ່ໄດ້ແລ້ວພີ່ນ້ອງເອີຍ. ບ້ານຫຼັງເກົ່ານີ້ຕ້ອງໄດ້ມ້າງແລ້ວ ມ້າງອອກເລີຍ. ຊິຝາກຈັ່ງຊີ້ມັນຢູ່ບໍ່ໄດ້ແລ້ວ ມັນເຊແລ້ວນີ້ພີ່ນ້ອງ ມັນເຊແລ້ວ ເຊໄປທາງໜ້າແລ້ວ. ມອດເຈາະເບິດ. ມອດເຈາະເບິດແລ້ວເພິ່ນວ່າ. ເດ້ ໄປລົດຖູນ້ອງກະເດີຍ ໄປລົດຖູເລີຍ. ມັນບໍ່ໄດ້ ບໍ່ໄດ້ບໍ່? ບໍ່ ເອົາເປັນລົດຖູບໍ່ໄດ້ ຕ້ອງເອົາມືລ້າງ. ໂດຍ ຖ້າເຮົາຂ້າມກໍບໍ່ໄດ້ ແບບມັນບໍ່ສັກສິດ ບໍ່ສັກສິດ ບໍ່ເຊົາ ໂດຍ ຄັນກິນແລ້ວບໍ່ເຊົາ ຄັນເອົາໄປລົດຖູ. ມັນຄືກັນບໍ່ກັບນັ້ນເນາະ? ມັນຄືກັນກັບພໍ່ເຖົ້ານ້ອງສາລີບໍ່? ຖ້າຈັບເບື້ອງໃດລະຍຳເບື້ອງນັ້ນເດ້. ໂອ້ ຈັບເບື້ອງໃດລະຍຳເບື້ອງນັ້ນ. ນ້ອງກໍຈັບເບື້ອງດຽວເລີຍຫັ້ນ ແມ່ນບໍ່? ໂດຍ ຈັບເບື້ອງນີ້ກໍຍຳເບື້ອງນີ້. ໄປມາພີ້ ມາກິນຢູ່ພີ້ໄດ້. ໄປກິນຢູ່ພຸ້ນ. ເປັນຫຼັກຖານ. ປະມານ 30 ນາທີ ນັ່ງ ນ້ອງໄດ້ນັ່ງ. ຕອນນີ້ເຈັບບໍ່ນ້ອງກະເດີຍ? ບໍ່ ບໍ່ ໃຫ້ນ້ອງກິນເຜັດເລີຍຊະຕອນນີ້ ໄປກິນເຜັດກ່ອນ. ໃຫ້ນ້ອງກິນກ່ອນກໍໄດ້. ເອົາ ແນວໃດ ຍຳແນວໃດ? ໂອ້ ບໍ່ຂົມບໍ່? ຂົມ. ແຕ່ນ້ອງກໍກິນປະຈຳຢູ່ບໍ່ນີ້? ໂອ້ ເອົາ ມັນກິນຢາບໍ່ໄດ້ເນາະ ມັນກິນຕົວນີ້ໄດ້. ຂົມແບບ ຖ້ານ້ອງກິນຢາພາລາອີ່ຫຍັງ ນອນຄັກ. ໂອ້ ຕົວນີ້ບໍ່ເປັນຫຍັງ. ໂດຍ ຂົມຕົວນີ້ກິນໄດ້ເນາະ. ໂດຍ ໂອ້ຍ ຍຳເລີຍ. ມັນຂົມແຮງບໍ່? ໂດຍ ເອົາ ດຽວນີ້ເຈົ້າບໍ່ເຈັບເນາະ ກະເພາະເນາະ? ບໍ່ເຈັບ? ບໍ່ ກິນສ່ຳໃດກໍບໍ່ເຈັບ? ນ້ອງບໍ່ເຄີຍເຈັບກະເພາະ. ບໍ່ເຄີຍເຈັບອີກ? ໂດຍ ໂອ້ ຄັກເດ້ເນາະ. ຄັກຢູ່ນັ້ນນີ້. ປະຕູນເອົາເມືອເດ້. ກະມີແຜນວ່າຊິເອົາເມືອແລ້ວນີ້. ຂໍນຳນ້ອງເພິ່ນ ອັນແລກຖາມວ່າເອົາແນວໃດ ແບບເຮົາ ເອີ້ນວ່າ ຄືເອົານຳພໍ່ເຖົ້ານ້ອງສາລີບໍ່? ໃຫ້ມັນ ເອີ້ນວ່າສັກສິດຫັ້ນນະ. ໃສ່ເງິນ. ໃຫ້ ເຮົາກໍອາຍເງິນ. ແບບເອົາເມືອລອງຊື່ໆນະໄດ້ ບໍ່ໃສ່ເງິນ ແບບເອົາເມືອລອງຊື່ໆ. ຢ້ານວ່າເອົາເມືອລອງຊື່ໆໄດ້. ໂດຍ ມີການເມືອລອງ ມີການລອງອີກເນາະ. ໂອ້ ພິລຶກເນາະ ນ້ອງສາລີ ນ້ອງກະເດີຍເຮັດ. ຫຼາຍບໍ່ ປູກຫຼາຍບໍ່? ຮະ? ອ້າວ ຄືກົນໄວແທ້? ຢ້ານຖືກເຮືອນ. ອ້າວ ຖືກແທ້ ເດືອນ 12 ເນາະ ປູກ. ຫຼືວ່າເພິ່ນບໍ່ໄດ້ເລືອກມື້ເລືອກວັນນະ ຄືຈັ່ງຊີ້ແຫຼະ ບໍ່ໄດ້ເລືອກມື້ນະ. ໂອເຄ ເວົ້າເລື່ອງຢາຮຽບຮ້ອຍກໍໄປຫາໝ່ອງນັ່ງຢູ່ພຸ້ນ. ມີແນວຊິເຊີໄພ ເຊີໄພໃຜ? ເບິດຊອງນັ້ນແຫຼະ. ເອົານີ້ ຈັກໜ້ອຍຈະເອົາ. ເພາະວ່າເພິ່ນເຫັນເຮັດ ເຈັບກະເພາະ ພີ່ນ້ອງເອີຍ ບໍ່ ແມ່ນ ເພາະວ່າເພິ່ນເຫັນເຮັດຫ້ອງນ້ຳເດ້ຕອນນັ້ນເດ້. ກິນຢາບໍ່ດີເດ້. ຄືກັນອັນນີ້ ແຕ່ຍັງບໍ່ທັນຮູ້ຕົວນີ້ ບໍ່ທັນໄດ້ ອ້າຍລ້າງລອງມາຍຳກິນເບິ່ງ ຖ້າມັນຄືກັນຈະແມ່ນ ລົດຊາດຄືກັນແດ່ບາງທີ. ໄປນັ່ງໝ່ອງນັ້ນບໍ່? ບໍ່ຄືນະນີ້. ຢູ່ໃສ? ນັ່ງນີ້ໂລດນີ້. ນັ່ງຢູ່ຫັ້ນບໍ່? ນັ່ງຢູ່ຫັ້ນກໍໄດ້. ນັ່ງຊັ້ງຢູ່ບ່ອນຄັກ ມານີ້ ມານີ້ບັກຫຼ້າ. ຈັບກ້ອງໃຫ້ ມາຈັບກ້ອງໃຫ້ນ້າບ່າວແດ່. ເປັນຢູ່ບໍ່? ໂອເຄ ໄດ້ຢູ່ນະ. ນັ່ງ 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 ນັ່ງໂລດ. ສ່ຳນັ້ນເລີຍເດີ ເອົາສ່ຳນັ້ນເລີຍເດີ. ໂອເຄ ໃຫ້ ຢ່າຕີງເດີ ນ້ອງນ້ອຍເພິ່ນຈັບກ້ອງ ພີ່ນ້ອງເອີຍ. ນັ່ງຢູ່ນີ້ ນັ່ງກາງບໍ່? ເອົ້າ ດຽວຈະສະໝອກກັນ ນັ່ງກາງ. ໂອເຄ ນັ່ງກາງ. ສະບາຍດີເດີ. ຂ່າວດີຊັ້ນ. ອ້າຍ ມີຂ່າວດີ. ໂດຍ ໂດຍ ກະ ທາງນ້ອງເດີຍບໍ່? ແມ່ນ ນ້ອງກະເດີຍ ອ້າຍນົງຫັ້ນແຫຼະ ນຳກັນເລີຍ. ເພາະວ່າເພິ່ນເຫັນເດ້ ເພິ່ນເຫັນ ໃຜ? ທາງແມ່ເພິ່ນແຫຼະ. ແມ່ຜູ້ໃຫ້ເງິນຄ່າສ້າງເຫາະ? ແມ່ນ. ໂອ້. ໂດຍ ໂດຍ. ໂອ້. ເພິ່ນເຫັນເດ້ ເພິ່ນເຫັນທາງທີມງານເຮົາກໍມານີ້ ມາອັບເດດອີ່ຫຍັງ ແລ້ວກໍ ໂດຍ ເພິ່ນ ເຫັນວ່າເພິ່ນຊ່ອຍເຫຼືອນ້ອງກະເດີຍ ເພິ່ນກໍຊ່ອຍທາງທີມງານເຮົາເລີຍ. ເພິ່ນໂອນມາ ໂດຍ ເພິ່ນ ແມ່ນ ເພິ່ນໃຫ້ນ້ຳມັນ ນ້ຳມັນນີ້ແຫຼະ. ເພິ່ນໃຫ້ 3,000 ບາດ. ເອີຍ ແມ່ນແຫຼະ 3,000 ບາດເພິ່ນໃຫ້ ພີ່ນ້ອງເອີຍ. ແລ້ວກະເພິ່ນກະລົມນຳບ່າວຕູນວ່າຈັ່ງຊີ້ ທີ່ຈິງນີ້ເພິ່ນກໍວ່າຈັ່ງຊີ້ ເພິ່ນວ່າ ແລ້ວແຕ່ບ່າວຕູນຈັດການເລີຍເດີ ເງິນຈຳນວນນີ້ ບ່າວຕູນຊິໃຫ້ໃຜແດ່ ເພິ່ນວ່າ. ເພິ່ນວ່າຊິໃຫ້ໃຜແດ່ນະ ແບບວ່າເງິນຈຳນວນນີ້ ແຕ່ວ່ານ້ອງກະເດີຍນີ້ມີຢູ່ແລ້ວ ເພິ່ນວ່າ ໃຫ້ນ້ອງກະເດີຍເທົ່ານີ້ເທົ່ານີ້. ບັດນີ້ເພິ່ນກໍວ່າ ບັດແລກເພິ່ນກໍວ່າ ເພິ່ນກໍໂທມາວ່າ ມີແຕ່ວ່າແລ້ວແຕ່ບ່າວຕູນເລີຍເດີ ຊິຈັດການແນວໃດ ຊິແບ່ງກັນແນວໃດກໍແລ້ວແຕ່ເດີ ເພິ່ນວ່າເດີ. ບ່າວຕູນກໍເລີຍຄິດວ່າ ເອີ ຄັນຊັ້ນກໍ ເພາະວ່າມານີ້ກໍ ບ່າວນົງກັບບ່າວຕູນກໍມາເລື້ອຍໆຫັ້ນນະ. ໂດຍ. ກໍເລີຍຄິດວ່າ ເອີ ແບ່ງກັນສາມຄົນເຮົາໄປກ່ອນ. ພີ່ນ້ອງເນາະ. ໂອເຄ ກໍໄດ້ຄົນລະ 600,000 ພີ່ນ້ອງເອີຍ. ຄົນລະ 600,000 ຄົນລະພັນ ພັນບາດ. ໂອ້ ເນາະ ຂອບໃຈຫຼາຍທາງ ໂດຍ ຊິໃຫ້ທາງບ່າວນົງກ່ອນພີ່ນ້ອງ ແລ້ວກໍໃສ່ທາງນ້ອງກະເດີຍ ໃຫ້ນ້ອງກະເດີຍກ່ອນບໍ່? ໂດຍ ໜຶ່ງ ສອງ ສາມ ສີ່ ຫ້າ ເອັຟຊີເລີ່ມມາເບິ່ງແລ້ວ ເລີ່ມຄ່ຳແລ້ວ. ແມ່ນ ມາແຕ່ໂຮງຮຽນເດ້ ເຂົາເລີຍ ແມ່ນ ເອົາ ນ້ອງກະເດີຍ ຂອບໃຈ ໂດຍ ໂອເຄ. ປະແບບນັ້ນເລີຍເນາະ. ແມ່ນ ຈັບບໍ່ເປັນເດ້ ຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ 600,000 ພີ່ນ້ອງ ນີ້ ໂອເຄ ເອົາ ບ່າວນົງ ໂດຍ ໂດຍ ພີ່ນ້ອງເອີຍ ຮັບແລ້ວ ທາງແມ່ເພິ່ນ ໂດຍ ໃຫ້ລະເດີແມ່ເດີ ໃຫ້ທັງສອງແລ້ວ ທັງນ້ອງກະເດີຍ ແລ້ວກະບ່າວນົງເພິ່ນ ທາງບ່າວນົງເພິ່ນກະເພິ່ນໃຫ້ຕື່ມນ້ຳມູກນ້ຳມັນນັ້ນແຫຼະ ທາງນ້ອງກະເດີຍກະ ໂດຍ ທາງນ້ອງກະເດີຍເພິ່ນກະເພິ່ນໃຫ້ໃຊ້ໃນຊີວິດປະຈຳວັນນັ້ນແຫຼະ ໃຊ້ໃນໄລຍະການເຮັດເຮືອນເຮັດຊານ ໂຕໃດ ແມ່ນ ແນວຢູ່ແນວກິນ ຊື້ແປ້ງນອກແປ້ງນົວເດີ ໂດຍ ເພິ່ນໃຫ້ຊື້ແບບນັ້ນ ໂຕໃດທີ່ມັນບໍ່ມີຫັ້ນນະ ໂຕໃດທີ່ມັນຈຳເປັນຢູ່ໃນເຮືອນ ກະຊື້ ເພິ່ນວ່າຈັ່ງຊັ້ນ ເພິ່ນໃຫ້ຄົນລະ 600,000 ກີບ ເນາະ ຈັ່ງໃດກະຢາກໃຫ້ ເພື່ອບໍ່ຍືດບໍ່ຍາວ ໂດຍ ກະຢາກໃຫ້ ຂອບອົກຂອບໃຈທາງແມ່ເພິ່ນ ໂດຍ ໃຫ້ບ່າວນົງກ່ອນ ຂອບອົກຂອບໃຈເພິ່ນ ໂດຍ ພີ່ນ້ອງເອີຍເນາະ ກ່ອນອື່ນໝົດກະຕ້ອງຂໍອົກຂອບໃຈທາງແມ່ ເພິ່ນບໍ່ໄດ້ບອກຊື່ບໍ່? ແມ່ນໆ ເພິ່ນບໍ່ໄດ້ບອກຊື່ ໂດຍ ຜູ້ເກົ່າຫັ້ນແຫຼະ ຢູ່ຝັ່ງໄທບໍ່? ແມ່ນ ຢູ່ຝັ່ງໄທ ໂດຍ ຂໍອົກຂອບໃຈຫຼາຍເດີແມ່ເດີເນາະ ທີ່ເອີ້ນວ່າສະໜັບສະໜູນທາງບ່າວນົງກັບບ່າວຕູນໃນການຊ່ວຍເຫຼືອຄົນທຸກຄົນຍາກທາງລາວໃຕ້ ກໍຂໍໃຫ້ ລູກກໍຂໍໃຫ້ອວຍພອນໃຫ້ທາງແມ່ ແລະ ຄອບຄົວ ທາງແມ່ຈົ່ງຢູ່ດີມີແຮງ ເອີ້ນວ່າຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ເຮັງໆ ກວ່າເກົ່າເດີແມ່ເດີເນາະ ໂລກໄພໄຂ້ເຈັບກໍຂໍໃຫ້ຊ່ວງໃຫ້ເຊົາ ຖ້າເປັນ ຂໍໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວ ສຸກກາຍສະບາຍໃຈ ເອີ້ນວ່າທ່ານໃຫ້ທາງລູກສ່ຳນີ້ ກໍຂໍໃຫ້ໄດ້ຫຼາຍກວ່າເກົ່າພັນເທົ່າ ເອີ້ນວ່າ ສາທຸ ສາທຸ ໂດຍ ເອົາ ນ້ອງກະເດີຍ ໂອ້ ຂອບໃຈທາງແມ່ຫຼາຍໆເດີ ໂດຍ ທີ່ສົ່ງເງິນທີ່ໃຊ້ຊີວິດປະຈຳວັນຂອງເນາະ ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ມີຄວາມສຸກ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຂໍອາຍຸໝັ້ນຂວັນຍືນ ສາທຸ ສາທຸ ອາຍບໍ່? ອາຍໝູ່ມາເບິ່ງ ເອີຍ ສາວຫຼາຍເດ້ ສາວທຳນ້ອຍໝົດ ຫັນກ້ອງທາງນັ້ນເບິ່ງ ຫັນກ້ອງ ຫັ້ນໆໆ ພາກັນໜີ ຫັ້ນ ຄັນຊິໜີແລ້ວມາເບິ່ງເຮັດຫຍັງ ຄັນຊິໜີນະ ເອົາ ພີ່ນ້ອງເນາະ ກະຈັ່ງໃດກະຮອດແລ້ວເດີແມ່ເດີ ໂດຍ ລູກກະເອົາມາໃຫ້ທາງນ້ອງກະເດີຍ ແລ້ວກະອ້າຍອານົງເພິ່ນ ກະຮອດຈອດເຖິງແລ້ວ ສຳລັບເງິນທີ່ທາງແມ່ຝາກໃຫ້ ຈັ່ງໃດກະຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ສາທຸ ສາທຸ ໂດຍ ເນາະ ເນາະ ເອົາ ກໍມີແຕ່ວ່າເທົ່ານີ້ແຫຼະ ປະມານນີ້ແຫຼະ ໂດຍ ມັນຊິຍືດຊິຍາວ ມີແຕ່ມື້ອື່ນພຸ້ນແຫຼະ ມີແຕ່ມື້ອື່ນກໍມາ ມື້ອື່ນກໍຊິໄດ້ມາສືບຕໍ່ຄືເກົ່າ ພີ່ນ້ອງເອີຍ ກໍຢູ່ນີ້ແຫຼະ ຄືເກົ່າແຫຼະ ບໍ່ໄດ້ໄປຄ່ຳແລ້ວບັດນີ້ ແມ່ນ ບໍ່ໄດ້ໄປຄ່ຳໃດບັດນີ້ ມາເຊົ້າ ເມືອຊ່ວຍ ເມືອຊ່ວຍເພິ່ນໄປວຽກແດ່ ແມ່ນ ຍັງໄງເນາະ ເດັກນ້ອຍຫຍອກກັນ ພີ່ນ້ອງເອີຍ ເນາະ ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບເທົ່ານີ້ເນາະ ພີ່ນ້ອງເອີຍ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປ ຄລິບນີ້ ບ່າວຕູນ ແລ້ວກໍບ່າວນົງ ແລ້ວກໍນ້ອງກະເດີຍ ຂໍກ່າວຄຳວ່າ ສະບາຍດີເດີເນາະ ສະບາຍດີພີ່ນ້ອງເອີຍ ເນາະ ໄປແລ້ວພີ່ນ້ອງເອີຍ ບັນທຶກເລີຍ ເປັນບໍ່? ເນາະ ບັນທຶກບໍ່ເປັນພີ່ນ້ອງເອີຍ ກໍຄື